ສະບາຍດີເນາະ ນ້ອງໆນັກສຶກສາທີ່ກຳລັງສຶກສາຢູ່ໃນຕອນນີ້ ຜູ້ທີ່ສົນໃຈໂດຍທົ່ວໄປເນາະ. ວັນນີ້ອາດຈະມາພິສູດເລກຂໍ້ໜຶ່ງທີ່ວ່າມີນ້ອງນັກຮຽນຫຼາຍຄົນຄາໃຈນະວ່າ ໂຕນີ້ມັນມາໄດ້ແນວໃດເນາະ. ຂໍ້ນີ້ກໍຄືວ່າພິສູດເນາະ ພິສູດວ່າ i ກຳລັງສອງນີ້ເທົ່າລົບໜຶ່ງມາໄດ້ແນວໃດ. ແຕ່ວ່າກ່ອນອື່ນໝົດ ເຮົາຕ້ອງເຂົ້າໃຈວ່າຈຳນວນສູນແມ່ນຫຍັງ ແມ່ນບໍ່? ກໍຄືຈຳນວນສູນເປັນພາກສ່ວນທີ່ຂຽນໃນຮູບແບບເນາະ ໂຕນີ້ ເຊິ່ງວ່າເນາະ ເຊິ່ງວ່າ x ໂຕນີ້ເປັນພາກສ່ວນເນາະ ພາກສ່ວນຈິງ ເປັນພາກສ່ວນທີ່ເຮົານັບໄດ້ເນາະ. ແລ້ວ y ໂຕນີ້ເດ y ໂຕນີ້ເປັນພາກສ່ວນຈິນຕະນາການເນາະ ຈິນຕະນາການໄປເນາະ. ແລ້ວ i ໂຕນີ້ເດ ມັນຄືເປັນ i ຫວາ ຖ້າເຮົາຂຽນເປັນໂຕ m ໂຕ p ໂຕ l ກໍໄດ້ຫວາ? ຖ້າເວົ້າໄປມັນໄດ້ ແຕ່ວຽນນີ້ທ່ານໂຈຮັນວາ ເຂົາເຈົ້າບອກວ່າ i ໂຕນີ້ຫຍໍ້ມາຈາກ imaginary part ເນາະ imaginary part ເນາະ ແປເປັນພາສາລາວ ເປັນພາກສ່ວນຈິນຕະນາການ ຫຼືວ່າພາກສ່ວນສຳນຶກ ແມ່ນບໍ່? ແລ້ວເຮົາຈຶ່ງ ຖ້າວ່າຂຽນໂຕນີ້ຍາວໂພດ ເຮົາຈຶ່ງຂຽນໂຕ i ໂຕດຽວເນາະ ຂຽນໂຕຕົ້ນ. ແລ້ວເຮົາບໍ່ຮູ້ວ່າເວລານີ້ນະ ເວລານີ້ມັນເທົ່າກັບເທົ່າໃດ ເຮົາຈຶ່ງວາງເທົ່າກັບຫຍັງນະ ເຮົາບໍ່ຮູ້. ສະນັ້ນ ທ່ານໂຈຮັນວາເນາະ ຈຶ່ງວາງວ່າ i ນີ້ເທົ່າລົບໜຶ່ງນີ້ ຈຶ່ງຄືນກຳລັງສອງໃສ່ນີ້ ສຸດທ້າຍກະເທົ່າລົບໜຶ່ງ ສະແດງວ່າ i ເທົ່າລົບໜຶ່ງ. ກະໝົດແຕ່ເທົ່ານີ້ເນາະ ໂຕພິສູດນະ ວ່າມາໄດ້ເລີຍນະ. ສຸດທ້າຍນີ້ກະຝາກກົດໄລກົດແຊໃຫ້ເປັນກຳລັງໃຈເນາະ. ແລ້ວຕໍ່ໄປນີ້ກະອາດຈະມາສອນຫຼາຍກວ່ານີ້ເນາະ ໂດຍສະເພາະເປັນບົດຮຽນທີ່ວ່າກຽມເສັງນັກຮຽນເກັ່ງບໍ່ ກຽມເສັງ ມຊ ເສັງແພດເນາະ ຊີວະ ອ້າຍກະມັກອີ່ຫຼີນະ. ມີບ່ອນໃດທີ່ວ່າຄາໃຈກະສາມາດທັກທາຍຄອມເມັນໃຫ້ອ້າຍເນາະ. ແລ້ວສຸດທ້າຍນີ້ກະຝາກກົດໄລກົດແຊເປັນກຳລັງໃຈ ແລະ ຢ່າລືມຕິດຕາມຊ່ອງຢູທູບອ້າຍເດີ. ຕໍ່ໄປນີ້ອາດຈະມາສອນໂຕທີ່ຈະເປັນບົດຮຽນໃຫ້ພວກນ້ອງໃນອະນາຄົດຕໍ່ໜ້າເນາະ. ຮຽນຮູ້ໄວ້ດີກວ່າເອົາໄວ້ຮຽນຮູ້ນະ. ເອົາ ຂໍໃຫ້ທຸກຄົນໂຊກດີນະ.